ນດ່ວນ ເຕືອນບ້ານລະວີລຳພັນ ແລະ ບ້ານລະວີຝັ່ງແດງ ເມືອງລະມາມ ເຝົ້າລະວັງ ຈະປ່ອຍນ້ຳເຂື່ອນໄຟຟ້າຫ້ວຍລຳພັນຕອນລຸ່ມ. ພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ອອກແຈ້ງການດ່ວນ ຄະນະກຳມະການປົກຄອງເມືອງລະມາມ ແລະ ປະຊາຊົນສອງບ້ານຄື ບ້ານລະວີລຳພັນ ແລະ ບ້ານລະວີຝັ່ງແດງ ທີ່ຢູ່ກ້ອງເຂື່ອນໄຟຟ້າຫ້ວຍລຳພັນຕອນລຸ່ມ ຊາບວ່າ ໃນຊ່ວງວັນທີ 18 ຫາວັນທີ 21 ສິງຫາ 2026 ຄາດວ່າຈະມີຝົນຕົກຄ່ອຍຫາຕົກໜັກ ເຮັດໃຫ້ມີນ້ຳໄຫຼເຂົ້າອ່າງສະເລ່ຍ 100 ແມັດກ້ອນຕໍ່ວິນາທີ ຫາ 120 ແມັດກ້ອນຕໍ່ວິນາທີ ເຊິ່ງເຮັດໃຫ້ລະດັບນ້ຳໃນອ່າງເພີ່ມຂຶ້ນ ແລະ ຄາດວ່າຈະເຕັມອ່າງໃນວັນທີ 20 ສິງຫາ 2026. ສະນັ້ນ, ບໍລິສັດຫ້ວຍລຳພັນພາວເວີຈຳກັດ ຈະໄດ້ປ່ອຍນ້ຳຜ່ານທາງສະປິວເວຂອງເຂື່ອນໄຟຟ້າຫ້ວຍລຳພັນຕອນລຸ່ມ, ເຊິ່ງມີລາຍລະອຽດຄື ໃນຊ່ວງວັນທີ 20 ຫາວັນທີ 22 ສິງຫາ 2026 ແມ່ນອາດຈະໄດ້ປ່ອຍນ້ຳຜ່ານທາງປະຕູລະບາຍນ້ຳລົ້ນສະປິວເວ ໃນກໍລະນີນ້ຳເຕັມອ່າງລົງສູ່ຄອງເດີມປະມານ 50 ຫາ 110 ແມັດກ້ອນຕໍ່ວິນາທີ ຫຼື ຫຼາຍກວ່ານັ້ນ ຕາມປະລິມານນ້ຳຂອງໄຫຼເຂົ້າອ່າງຕົວຈິງໃນແຕ່ລະຊ່ວງເວລາ ເພື່ອຮັກສາລະດັບນ້ຳໃນອ່າງບໍ່ໃຫ້ເກີນລະດັບນ້ຳເຕືອນໄພ. ຖ້າຫາກໃນວັນທີ 20 ຫາວັນທີ 22 ສິງຫາ 2026 ລະດັບນ້ຳບໍ່ເຕັມອ່າງ EL 189.00 ແມັດ ເໜືອລະດັບນ້ຳທະເລ ແມ່ນຈະໄດ້ເລື່ອນເວລາການປ່ອຍນ້ຳຜ່ານທາງປະຕູລະບາຍນ້ຳອອກໄປ, ແຈ້ງໃຫ້ອຳນາດການປົກຄອງບ້ານຕະຫຼອດຮອດພໍ່ແມ່ປະຊາຊົນໃນສອງບ້ານທີ່ຢູ່ກ້ອງເຂື່ອນ ຈົ່ງມີສະຕິລະວັງທາງດ້ານການດຳລົງຊີວິດ ແລະ ຊັບສິນທີ່ມີຄ່າ ແລະ ໃຫ້ຕິດຕາມລະດັບນ້ຳສາຍຫ້ວຍລຳພັນຢ່າງໃກ້ຊິດ. ທາງບໍລິສັດຫ້ວຍລຳພັນພາວເວີຈຳກັດ ຈະໄດ້ປະຕິບັດຕາມຂັ້ນຕອນໃນການບໍລິຫານຈັດການນ້ຳຕາມຄູ່ມືການອອກແບບ ເພື່ອໃຫ້ມີຄວາມປອດໄພຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນທີ່ຢູ່ກ້ອງເຂື່ອນ. ດັ່ງນັ້ນ, ພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ຈຶ່ງໄດ້ອອກແຈ້ງການມາຍັງຄະນະກຳມະການປົກຄອງເມືອງລະມາມ, ອຳນາດການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນໃນສອງບ້ານເພື່ອຊາບ.